ເອເຊີເຂົ້າໃນເດ້ຫະ ເອເຊີເຂົ້າໄປໃນເດ້ຫະ ເອເຊີເຂົ້າໄປໃນເດ້ຫະ ລາວໄປຊ່ອຍແກ້ວເດ້ຫະ. ຊ່ອຍກໍເຮັດແນວໃດຊ່ອຍ ມັນເຂົ້າໄປໃນ ລາວເຂົ້າໄປໃນ ຢ້ານ ໂອ້ຍ. ລົດໄດ້ບິ ປ້າ ໄໝ້ເຮືອນຫຼັງໃຫຍ່ເນາະ. ໂອ້ຍ ຕາຍແລ້ວ ໃກ້ເຮືອນເຮົາຢູ່ບໍ່ນີ້? ໂອ້ຍ ຂະໜາດເຮົາເບິ່ງໄລຟ໌ສົດ ເບິ່ງໄໝ້ທາງຫ້າງ ເຮືອນລະມາງ 40 ນາທີ. ມັນເປັນຫຍັງຄືໄໝ້ນະ? ຮະ? ຂ້ອຍຂີ່ເຂົ້າເຮືອນກີ້ນີ້ ຂ້ອຍວ່າ ເອົ້າ ຄວັນຫຍັງ? ຂ້ອຍວ່າຈຸດຂີ້ເຫຍື້ອບໍ່ວະ? ຂ້າງເຮືອນເອື້ອຍເດ້ ຂ້າງເຮືອນໄອ້ຫ່ານນີ້ ເຮືອນນັ້ນເດ້ ເຮືອນນັ້ນເຈົ້າຂອງປະທຸມພອນນີ້. ໂອ້ຍ ເຮືອນເຈົ້າຂອງ ໂອ້ຍ ດົນນີ້ເນາະ. ໄໝ້ຫຼັງໃຫຍ່. ລົດດັບເພີງໃຫ້ຮູ້ເບີເພິ່ນເດີ ໂທຫາໃຫ້ເດີ. ເຮືອນເຈົ້າຂອງປະທຸມພອນ ເຈົ້າຂອງປະທຸມພອນ. ໂອ້ຍ ໄປເສີຢູ່ໃນເດ້ຫະ. ບໍ່ມີແກັດບໍ່? ບັ້ງແກັດບໍ່ມີບໍ່ຫະ? ບັ້ງແກັດເຮືອນລາວບໍ່ມີ ໃຫ້ອອກກ່ອນ ບັ້ງແກັດເນາະ. ບອກເຂົາເຈົ້າແດ່ ຮ້ອງເຂົາແດ່ ເອື້ອຍ ສຽງຢ່າດັງນັ້ນ ບັ້ງແກັດອອກກ່ອນຫະ. ມີຫັ້ນແລ້ວ ເຮືອນມັນຕ້ອງມີເນາະ. ໃກ້ເຮືອນເອື້ອຍແລ້ວນີ້ ເຮືອນເຈົ້າຂອງປະທຸມພອນ ບ້ານພັກປະທຸມພອນນີ້ ຢູ່ວັດຫົວເມືອງ ໜ້າວັດຫົວເມືອງເລີຍນີ້. ປ້າ ລຸກໄວອີ່ຫຼີ. ໂອ້ ຫາໄປປະຫານເມືອງ ລົດຈັກຈອດໃກ້ຫາອອກແລ້ວບໍ່ເນາະ? ຖ້າໄໝ້ອັນນີ້ນະ ທາງເທິງເອື້ອຍ ໄຟຟ້າລັດວົງຈອນເນາະ ຢ້ານເນາະ. ເຂົາເຈົ້າໂທຫາລົດດັບເພີງລະບໍ່? ອ້າ ຕາຍໂລດອັນນີ້ ໄໝ້ຫຼັງໃຫຍ່ຊ້ຳອັນນີ້. ອັນນັ້ນ ມີແຕ່ອ້າຍບອກເຈົ້າຫຼີກທາງ ລົດກູ້ໄພມາຊິບໍ່ຍາກ ອ້າຍບອກເຂົາອອກ ອ້າຍຊ່ອຍກັນແດ່ ຊ່ອຍກັນ ອ້າຍຊ່ອຍກັນ ຊ່ອຍກັນ. ອັນນັ້ນບ້ານເຮົານະ ຊ່ອຍກັນແດ່ ໃຫ້ເຂົາເຈົ້າເອົາລົດທາງອອກຫັ້ນນະ ລົດກູ້ໄພມາຊິບໍ່ຍາກ. ເຈົ້າກໍມາ ເຂົາໂທແລ້ວ ຕັນທາງເຂົາມາຍາກໄດ໋ຫັ້ນ. ພາກັນເບິ່ງຕັນທາງຢູ່ຫັ້ນ. ບອກເຂົາອອກ ອ້າຍ ເຈົ້າຜູ້ຊາຍຫະ ຄັນໃດກໍຢ່າ ແຍກເລີຍຫະ. ຄົນມາຫຸ້ມເບິ່ງລົດມັນຫຼາຍໂພດຫະ. ເຮືອນເຈົ້າຂອງປະທຸມພອນນະເດ້. ຕີ ຕີ ເຂົ້າບ້ານໃຫ້ເລີຍ ເຂົາຕັນທາງໃຫ້ ຕີແມ່. ລົດນັ້ນນະເຂົ້າມາມັນຊິຍາກ. ຮະ? ຂຶ້ນໄວອີ່ຫຼີເລີຍ ເອົາໄປຊື້ນ້ຳກິນນີ້ຫະ. ໄປແມ່ ຕີແມ່ ຕີ. ໂອ້ຍ ມັນໄໝ້ແຮງເລີຍ. ເອເຊີຢູ່ໃນເດ້ຫະ. ໂອ້ ໄໝ້ແຮງອີ່ຫຼີ. ຫົນທາງ ຫົນທາງ ອອກເດີ ອອກເດີ ລົດດັບເພີງມາແລ້ວ ອອກເດີ. ໃກ້ເຮືອນເຮົາ. ບໍ່ໄຄຢູ່ດອກ ຂ້າງນີ້ມັນເປັນປູນປ້າ ຖ້າໄໝ້ນີ້ມັນບໍ່ທັນແລ້ວ ໄໝ້ນີ້ມັນລວດມາເລີຍ. ໂອ້ຍ ກູລະເມື່ອຍເດ້ເນາະ. ບອກເຂົາອອກຫາ ບອກເຂົາອອກຫາ. ໂອ້ຍ ຕັນທາງເພິ່ນຍັງເນາະ. ເດັກນ້ອຍກໍພໍເດັກນ້ອຍ. ລູກບັກແຮງໜຶ່ງ. ໂອ້ຍ ຕົວນີ້ ຂ້າງໜຶ່ງບໍ່ພໍດອກນີ້ ລຸກແຮງໂພດ. ຢ້ານແອລະເບີດເນາະ. ຈັກນີ້ເຮົາກໍບໍ່ຮູ້ຂອງເຂົາ. ແມ່ນ ຢູ່ສະຫວັນ ຢູ່ສະຫວັນ ໜ້າວັດບ້ານຫົວເມືອງໃຕ້. ບອກສະຖານທີ່ເດ. ເຮືອນອັນນັ້ນກໍ ເຮືອນອັນໄອ້ແກ້ວເນາະ ພໍ່ທຸມພອນເນາະ ໃຫ້ແກ້ວເຈົ້າຂອງພໍ່ທຸມພອນ ແກ້ວດອນ. ພໍ່ທຸມພອນ. ເອົ້າ ປ້າຂີ່ມາໄປຊື້ຕຳບັກຫຸ່ງໃຫ້ຫຼານ ເອົ້າ ເຂົາຈຸດຂີ້ເຫຍື້ອບໍ ລຸກວາບບາດດຽວເນາະ. ຈະມາທັນເນາະ. ບໍ່ທັນແລ້ວ ມັນໄໝ້ຫຼາຍແຮງແລ້ວ ຂ້າງໃນໄໝ້ແຮງແລ້ວ. ນ້ອງເຂີຍເຮົາເຂົ້າພຸ້ນເລີຍຫາ ເຂົາໄປຊ່ອຍເຂົາເອົາເຄື່ອງອອກຫາ. ກໍຮຽກວ່າມາທັນສະດວກ. ໄດ້ຍິນແຕ່ເພິ່ນປະກາດຢູ່ວັດມາຊ່ອຍກັນ. ຢູ່ວັດປະກາດເດີ ຊ່ອຍກັນເດີ ຊ່ອຍກັນເດີ. ເຮົາກໍນັ້ນ ກຳລັງຫົດສົງກັນ ປະ ແລ້ວກໍໂມ້ນຳເພິ່ນ ແລ້ວກໍໄດ້ຍິນແຕ່ເພິ່ນເວົ້າ. ພໍດີປ້າວ່າໄຟໄໝ້ ປ້າຢາກ ປ້າເຫັນຄວັນຢູ່ວ່າຊີ້. ຈັກໄອ້ເສີຢູ່ໃສຫວະ. ເອົາທາງເທິງນີ້ຄືຊິບໍ່ໄດ້ນຳປານໃດເນາະ. ມັນໄໝ້ຈາກເທິງມາ ຄືຊິສາຍໄຟຫາວະ. ໂອ້ຍ ລົດດັບເພີງຄືຄັນດຽວເນາະ. ແຕ່ວ່າກໍມານຳຫຼັງດອກ ເຮົາເບິ່ງເຂົາຄືໄປໆ ແລ້ວເຮົາກໍ ຕົ້ນເດ້ ຄວັນແຮງຄວັນວ່າ. ແບບນີ້ແຫຼະ ມັນໄຟລະແບບນີ້. ກິນ ຕົກໃຈ ຢ່າ ໃຄເດ ເຮືອນເຮົາ. ເຫັນອັນນັ້ນກໍໝຸ່ນກັນຢູ່. ໃຈເຢັນໆ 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 ເພິ່ນກໍເຮັດໄດ້ຊະ. ບໍ່ ເຂົາເຈົ້າຊິຕໍ່ ດຽວມັນກໍມາເຮັດ. ບໍ່ມີໃຜໃຫ້ເປັນດອກ ມັນຫາກະອຸບັດຕິເຫດ. ເຂົາໃສ່ບໍ່ໄດ້ດອກ ເຂົາໃສ່ປັບ. ເຮືອນອັນນ່າ ໄອ້ແກ້ວອຸດອນ ເຈົ້າຂອງປະທຸມພອນ ເຈົ້າຂອງບ້ານພັກປະທຸມພອນ. ບໍ່ມາຄັນດຽວດອກ ຈະນຳມາໃໝ່. ນີ້ຄືວ່າອັນບໍ່ຄວັນແຮງເລີຍ ມັນໄໝ້. ເອົ້າ ຂ້າງໆ ເຂົາສີດນ້ຳມາເດ້ ຂ້າງຫຼັງເຂົາສີດນ້ຳເຕັມເດ້ ເດ້ ເຫັນບໍ່? ໄຟກໍບໍ່ເຖິງດອກ ມັນອາກາດຮ້ອນແຮງ ຢືນລະກໍຍັງໄໝ້ເນາະ. ດ້ານໄມ້ບໍ? ຢູ່ສະຫວັນ. ລົດ ໂອ້ຍ ຕົດກັນດອກວ່າ. ລົດນະ ຈັກມາເບິ່ງນະ ລົດເນາະ ພາກັນອອກແລ້ວເນາະ. ເອີ ຊຸມໃດຢືນຢາກຖ່າຍຮູບກໍໄດ້. ຂ້ອຍຍັງມີຖ່າຍຢູ່ໃນພີ້. ເອີ ຂ້ອຍເລີຍຕົ້ນນະ ຂ້ອຍເລີຍ. ເຫັນລົດກູ້ໄພມາອີກ. ຂ້ອຍແຫຼະ. ບ້ານຫົວເມືອງໃຕ້. ຊ້າຍສວຍໃນວັດຫົວເມືອງໃຕ້ ເຮືອນໄອ້ແກ້ວອຸດອນ ເຈົ້າຂອງປະທຸມພອນ. ຮ້ອນ. ແລ້ວປ້າເຂົາຂາຍເຄື່ອງບໍ່ໄດ້ນີ້ຫະ. ນີ້ນ້ຳແຫ້ງ ຫາກບໍ່ພໍນ້ຳ ວ້າ ໂຍດລົງຫຼັງກາງພຸ້ນ. ເອີ ໂຍດລົງທາງກາງ. ເສຍຫາຍຫຼາຍເຕີບໄໝນີ້? ມັນໝົດແລ້ວນະ ທາງເທິງຫາ ຊັ້ນເທິງ ມັນເປັນເຮືອນດິນຊື່ໆ ເຮືອນໄມ້ ມັນໝົດແຕ່ເຫິງແລ້ວ.